ຈັ່ງໃດກໍຂໍຝາກຫຼານຄົນນີ້ໄວ້ຢູ່ໃນອ້ອມກອດຂອງ FC ຂອງແຟນເພງໃນທົ່ວປະເທດ ຫຼືວ່າທົ່ວໂລກນີ້ແຫຼະ ເປັນຜູ້ເບິ່ງຜູ້ແຍງໃຫ້. ກໍຢາກໄປເບິ່ງຢູ່ ແຕ່ວ່າມັນໄກເນາະ ຄັນເວົ້າເລື່ອງຊິໄປກໍລຳບາກທາງດ້ານເສດຖະກິດນີ້ແຫຼະ ພໍ່ເຖົ້າແມ່ເຖົ້າກໍໄດ້ ເງິນຄຳກໍບໍ່ມີເນາະ ຄັນຊິໄປມັນປັດຢູ່ພຸ້ນ ຝາກຂອງ ມູນຄ່າລົດໄປມັນກໍຊິຫຼາຍພັນຫຼາຍໝື່ນ. ເປີດເຜີຍຄວາມຮູ້ສຶກຄັ້ງແລກຂອງຕາຍາຍນ້ອງທິດາລາວ ຝາກຄວາມຮູ້ສຶກຂ້າມຂອງມາຫາຢູ່ຝັ່ງໄທວ່າແບບນີ້. ທັກທາຍສະບາຍດີ FC ນ້ອງທິດາລາວທັງສອງຝັ່ງຂອງ FC ຂອງເຈບ່າວລາວ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ. ຄລິບນີ້ພວກເຮົາມີຂໍ້ມູນຂ່າວສານ ເຊິ່ງມັນເປັນເລື່ອງລາວທີ່ໜ້າພາກພູມໃຈຂອງຄອບຄົວທິດາລາວ ບໍ່ວ່າຈະຢູ່ທັງຝັ່ງລາວ ຝັ່ງໄທ. ແຕ່ວ່າຄລິບນີ້ເຈບ່າວລາວໄປເຈີຂໍ້ມູນຂ່າວສານເປັນຢູທູບຊ່ອງໜຶ່ງທີ່ລາວໄປສຳພາດຄວາມຮູ້ສຶກຂອງຕາຍາຍ ຫຼືວ່າພໍ່ເຖົ້າແມ່ເຖົ້າໃນພາສາອີສານກັບພາສາລາວຂອງພວກເຮົານັ້ນລະ ພໍ່ເຖົ້າແມ່ເຖົ້າຂອງນ້ອງທິດາລາວເນາະ ຫຼັງຈາກທີ່ເຫັນຫຼານສາວຂອງຕົນເອງ ມີຊື່ສຽງໂດ່ງດັງ ເພງກະໂດ່ງດັງທະລຸ 1 ລ້ານກວ່າວິວ ແລ້ວກະມີການມີງານຫຼັ່ງໄຫຼກັນເຂົ້າມາເປັນຄິວຍາວຢຽດ ແລະທີ່ສຳຄັນ ເລື່ອງລາວທີ່ນ້ອງທິດາລາວໄປກາບໄປໄຫວ້ສານແມ່ຮັນນີຢູ່ທີ່ບ້ານເກີດ ຈັງຫວັດກາລະສິນ. ຄວາມຮູ້ສຶກເຫຼົ່ານີ້ມັນກັ່ນກອງອອກມາຈາກກົ້ນບຶ້ງຂອງຫົວໃຈຂອງສອງເຖົ້າຕາຍາຍຂອງນ້ອງທິດາລາວ. ເຂົາເຈົ້າບອກວ່າມັນໄກເກີນຝັນ ມັນໄກເກີນເອື້ອມ. ທີແລກກະບໍ່ຄິດບໍ່ຝັນວ່ານ້ອງຈະໄດ້ໄປຢູ່ປະເທດໄທ ແລ້ວກະມີຊື່ມີສຽງ. ເພິ່ນບອກວ່ານະ ສຸດແຕ່ຢາກຈະຂ້າມມາຢ້ຽມຫຼານຂຶ້ນເວທີຈັກຄັ້ງໜຶ່ງໃນຊີວິດ, ແຕ່ວ່າມັນກໍຄົງເປັນໄປບໍ່ໄດ້ ເພາະວ່າຄ່າໃຊ້ຈ່າຍມັນຫຼາຍເນາະ ມັນຫຼາຍ. ເພິ່ນບອກວ່າຄິດຮອດຫຼານທຸກມື້, ເປີດເບິ່ງທຸກມື້, ທຸກຄືນຕ້ອງນອນຫຼັບປະໂທລະສັບ, ແລ້ວສຽງຫຼານໂຕເອງກະເວົ້າຈະແດດຈະແດດຢູ່ໃນໂທລະສັບຫັ້ນ, ທັງສອງຕາຍາຍນອນຫຼັບປະໂທລະສັບ. ມື້ໃດບໍ່ເບິ່ງລະແມ່ນນອນບໍ່ຫຼັບ. ທ່ານຜູ້ຊົມ FC ແຟນຄລັບ ຂໍອະນຸຍາດຈາກເຈົ້າຂອງຄລິບເດີ ຂໍຢິບຍົກເອົາບາງວັກບາງຕອນ ຢາກໃຫ້ FC ແຟນຄລັບຂອງເຈບ່າວລາວ ແລະ FC ຂອງນ້ອງທິດາລາວໄດ້ຮັບໄດ້ຮູ້ເຖິງຄົນຄອຍຢູ່ທາງບ້ານ ເຂົາເຈົ້າມີຄວາມຮູ້ສຶກແນວໃດ ຫຼັງຈາກທີ່ພີ່ນ້ອງຊາວໄທປຸກປັ້ນລູກເຕົ້າເຫຼົ່າກາຂອງຕົນເອງ ຈົນເຮັດໃຫ້ມີຊື່ສຽງຂະໜາດນີ້. ໄປຊົມຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ແຕ່ວ່າທາງນີ້ກໍມີຕັ້ງແຕ່ຕິດຕາມເບິ່ງໄປຕາມຂ່າວຕາມໂທລະສັບນີ້ແຫຼະ. ເບິ່ງ ນ້ອງຊິດົງຊິດັງກໍຝາກໄວ້ທັງ FC ທັງເບິດຫັ້ນແຫຼະ, ຝາກໄວ້ທັງພໍ່ໂກ້ແມ່ເພິ່ງພໍ່ພູແຫຼະ ເປັນຜູ້ເບິ່ງແຍງດູແລໃຫ້ນ້ອງໂດ່ງດັງໄປໄກ. ເຈົ້າ. ຈັ່ງໃດກໍຂໍຝາກຫຼານຄົນນີ້ໄວ້ຢູ່ໃນອ້ອມກອດຂອງ FC ຂອງແຟນເພງໃນທົ່ວປະເທດ ຫຼືວ່າທົ່ວໂລກນີ້ແຫຼະ ເປັນຜູ້ເບິ່ງຜູ້ແຍງ ໃຫ້ໂອກາດນ້ອງໄດ້ກ້າວຂຶ້ນສູ່ຈຸດສູງສຸດເນາະ. ຈັ່ງໃດກໍໄດ້ ຂໍຝາກເນື້ອຝາກຕົວນ້ອງຫັ້ນແຫຼະ ເບິ່ງຊຸມື້ ເບິ່ງຍາມໃດກໍຖືວ່າຕະຫຼອດນະ. ຄືນກໍຈົນຫຼັບປະບາງເທື່ອ. ຄັນເຫັນຫຼານອັນດີໃຈມີຮອຍຍິ້ມກໍຍິ້ມນຳ. ຄັນເຫັນຫຼານມີນ້ຳຕາກໍນ້ຳຕາອອກນຳ ຜູ້ເຖົ້າແມ່ເຖົ້າກໍໄດ້. ອໍ ແມ່ເຖົ້າ ອີ່ແມ່ໄຫ້ນຳຫຼານບໍ່ແມ່ເຖົ້າ? ໄຫ້ ໄຫ້ ລູກວ່າຈະໄຫ້ບ້ານນັ້ນ. ຜິດຕ່າງຈາກຍາມເພິ່ນດື້ເນາະ. ຜິດຕ່າງຈາກຍາມເພິ່ນດື້ດອງໆ. ແມ່ນ. ຕອນນັ້ນເຮົາກໍມ່ວນນຳເພິ່ນ ເຫັນເພິ່ນມ່ວນກໍມ່ວນນຳເພິ່ນ. ຍາມເພິ່ນເຕັ້ນເພິ່ນດອງເພິ່ນມ່ວນກໍມ່ວນນຳ ດີໃຈນຳ ກໍມີຮອຍຍິ້ມມີຫົວນຳ. ຍາມເພິ່ນອັນນັ້ນກໍໄດ້ ບັດຍາມເພິ່ນໄຫ້ກໍໄຫ້ນຳເພິ່ນອີກ. ໂອ້ຍວ່າ ຈັກຊິເຮັດຈັ່ງໃດເນາະ. ເບິ່ງບໍ່ຈົບ. ເບິ່ງບໍ່ຈົບ. ເວລາກົດມາເບິ່ງຍາມໃດແລ້ວກໍເຫັນຫຼານໄຫ້ ກໍຄົນເຮົາໄປເທົ່າກັນ ໄຫ້ນຳ ເບິ່ງບໍ່ຈົບ. ເບິ່ງບໍ່ຈົບຈັກເທື່ອ. ຄິດຮອດເພິ່ນບໍ່? ຄິດຮອດແຫຼະເນາະ ຫຼານເອີຍ ບໍ່ຄິດຮອດໄດ້ໃດ ຄວາມແພງຢູ່ໃນຫັ້ນ. ແຕ່ເຮັດແນວໃດ ຢາກໃຫ້ເພິ່ນໂດ່ງເພິ່ນດັງ ຢາກໃຫ້ເພິ່ນມີອະນາຄົດ. ເຈົ້າ. ຢາກໃຫ້ເພິ່ນກ້າວຂຶ້ນສູ່ສຸດສູງສຸດຂອງໃນຊີວິດເພິ່ນ. ເຈົ້າ. ທີ່ເພິ່ນເກີດມາແລ້ວກໍໄດ້ເນາະ. ຄັນວ່າກໍຢາກໄປເບິ່ງຢູ່ ແຕ່ວ່າມັນຫາກໄກເນາະ. ຄັນເວົ້າເລື່ອງຊິໄປກໍລຳບາກທາງດ້ານເສດຖະກິດນີ້ແຫຼະ ພໍ່ເຖົ້າແມ່ເຖົ້າກໍໄດ້ ເງິນຄຳກໍບໍ່ມີເນາະ. ຄັນຊິໄປມັນປັດຢູ່ພຸ້ນ ຝາກຂອງມູນຄ່າລົດໄປ ມັນກໍຊິຫຼາຍພັນຫຼາຍໝື່ນ ກໍເລີຍວ່າເນາະ ຈັ່ງໃດກໍຊິເບິ່ງໃນໂທລະສັບນີ້ແຫຼະ ເບິ່ງໃນຄລິບນີ້ແຫຼະ ທີ່ສົ່ງມາກໍຊິຖ້າເບິ່ງ. ເບິ່ງເປັນກຳລັງໃຈໃຫ້ເພິ່ນເນາະ. ເປັນກຳລັງໃຈ ແລ້ວກໍຊິພາກໄປທາງໂທລະສັບນີ້ແຫຼະ ຄວາມເປັນຫ່ວງເປັນໃຍກໍໄດ້. ແຕ່ທາງພຸ້ນກໍເຫັນພໍ່ຄູ ພໍ່ຄູເບິ່ງແຍງດູແລຢູ່ ກໍພູມໃຈລະ. ເຮົາພໍ່ເຖົ້າແມ່ເຖົ້າ ສະບາຍໃຈ ສະບາຍໃຈ ສະບາຍໃຈໄດ້ ແລ້ວກໍເບິດຫ່ວງອີກແຫຼະ. ຖ້າວ່າມີຄົນທີ່ເຂົ້າໃຈກັບຫຼານສ່ຳນັ້ນ ແລ້ວກໍເບິດຫ່ວງອີກ ຈັ່ງນີ້ກໍໄດ້. ກໍບໍ່ແມ່ນວ່າຈົນຂາດນະ ບໍ່ແມ່ນໄດ໋ ຕິດຕາມເບິ່ງຫຍັງນຳໄປຕະຫຼອດ. ນີ້ທ່ານຜູ້ຊົມໄດ້ຊົມໄປແລ້ວນັ້ນ ຄືພໍ່ເຖົ້າແມ່ເຖົ້າຂອງນ້ອງທິດາລາວ ຫຼືວ່າຕາກັບຍາຍ ອາຍຸກໍ 60 ກວ່າແລ້ວລະ ຄົນບ້ານໆ ເຮືອນຫຼັງນີ້ບໍ່ແມ່ນບາງຄົນ ໂອ້ ກໍເຮືອນໃຫຍ່ເຮືອນໂຕເດ້ ເຮືອນໃຫຍ່ເຮືອນໂຕ ບໍ່ໄດ້ຢູ່ນຳກັນຄອບຄົວດຽວໃດ໋ ມັນສາມຄອບຄົວພຸ້ນໃດ໋ ສອງສາມຄອບຄົວຢູ່ນຳກັນເປັນຄອບຄົວໃຫຍ່. ດ້ວຍຄວາມທຸກຄວາມຍາກ ແຕ່ລະຄົນນະ ແຕ່ງງອກແຕ່ງງານແລ້ວ ສ້າງຄອບຄົວແລ້ວ ກໍບໍ່ສາມາດໄປປຸກເຮືອນຊານບ້ານຊ່ອງຕົນເອງໄດ້ ກໍມາອາໄສຢູ່ເຮືອນພໍ່ເຖົ້າແມ່ເຖົ້າ ເປັນຄອບຄົວໃຫຍ່. ເພາະສະນັ້ນ ການຢູ່ການກິນ ເງິນຄຳກຳແກ້ວ ຢ່າສູ່ໄປຄິດວ່າຈະມີເນາະ ທ່ານຜູ້ຊົມ ກໍມີພໍຢູ່ພໍກິນ ບໍ່ໄດ້ເວົ້າວ່າທຸກຍາກຂາດເຂີນ. ຢູ່ບ້ານນອກຄອກນາບ້ານເຮົາ ບໍ່ຈຳເປັນຕ້ອງໄດ້ໃຊ້ເງິນຄຳກຳແກ້ວຫຼາຍເນາະ. ຢາກກິນປາກໍລົງໃນນ້ຳ ຢາກກິນຊີ້ນກໍເຂົ້າປ່າໄປ ມັນເປັນແນວນີ້. ອັນນີ້ຄືຄວາມເລິກໆພາຍໃນ ມັນເໝືອນ ເຂົາເອີ້ນວ່າຫຍັງເກາະ ມັນເໝືອນຕາຍແລ້ວເກີດໃໝ່ພຸ້ນນະ ຄວາມຮູ້ສຶກນະ. ໃຜຈະໄປຄິດວ່າເດັກໆອາຍຸ 11 ປີ ຈະພິກໂສມຄອບຄົວໄດ້ຂະໜາດນີ້ ແລະ ຂ້ອຍເຊື່ອວ່າຄັນກໍລະນີວ່ານ້ອງທິດາລາວຍັງມີກະແສແບບນີ້ຕະຫຼອດໄປ ບໍ່ເກີນອີກ 4-5 ເດືອນ ທັງຄອບທັງຄົວຈະຢູ່ສະໜຸກສຸກສະບາຍ ເພາະເດັກນ້ອຍຄົນນີ້ທີ່ຊື່ວ່າທິດາລາວ. ທ່ານຜູ້ຊົມ FC ແຟນຄລັບ ແຂ່ງເຮືອແຂ່ງແພມັນແຂ່ງກັນໄດ້ ແຂ່ງບຸນວາສະໜາມັນແຂ່ງກັນບໍ່ໄດ້ ດ້ວຍຄວາມຮັກຄວາມແພງເນາະ. ຄັນຖ້າວ່າບໍ່ໃຫ້ຫຼານຂ້າມມາຢູ່ນຳເພິ່ນ ອະນາຄົດຂອງຫຼານກໍຈະຈົບລົງ ເຜີໆກໍຈົບ ປ.5 ປ.6 ແລ້ວກໍບໍ່ໄດ້ຮຽນຕໍ່ ກໍມາອາໄສເຮັດໄຮ່ເຮັດນາ ເກັບຜັກເກັບໝີ່ ຫາໜໍ່ໄມ້ໄປຂາຍ ຄືກັບຄົນຊົນນະບົດທົ່ວໄປຫັ້ນແຫຼະ ຊີວິດກໍຊິຈົບຢູ່ສ່ຳນີ້. ສຸດຮັກສຸດບໍ່ຢາກໃຫ້ລູກຫຼານຫ່າງຈາກຕົນເອງໄປໃດ໋ ພໍ່ເຖົ້າແມ່ເຖົ້າກໍໄດ້ ແຕ່ວ່າເພື່ອອະນາຄົດຂອງຫຼານ ທຸກໃຈສ່ຳໃດກໍອົດເອົາ ກອດໂທລະສັບນີ້ເບິ່ງຫຼານທຸກມື້ ເພື່ອວ່າໃຫ້ຫຼານໄປຕາມຝັນ. ຄັນຖ້າປະສົບຜົນສຳເລັດມາ ກໍຄືວ່າສະໜຸກສຸກສະບາຍລ່ຳລວຍ. ອັນນີ້ເປັນການຕັດສິນໃຈທີ່ດີ. ບາງຄົນວ່າ ໄມ່ເອົາໄປ ຮັກລູກຮັກຫຼານ ບໍ່ຄິດເຫັນອະນາຄົດຂອງຫຼານ. ແຕ່ວ່າພໍ່ເຖົ້າແມ່ເຖົ້າຂອງນ້ອງທິດາລາວ ຍົກໂປ້ໃຫ້ເລີຍ ຊົມເຊີຍ ຊົມເຊີຍ. ນີ້ຄືຄວາມຮູ້ສຶກ ກັ່ນກອງມາຈາກກົ້ນບຶ້ງຫົວໃຈຂອງພໍ່ເຖົ້າແມ່ເຖົ້າ. ບໍ່ຄິດບໍ່ຝັນວ່າຈັກຊາດໜ້າ ຄັນຖ້າບໍ່ເຈີພໍ່ພູ ກໍຈະໄດ້ມີຊື່ສຽງໂດ່ງດັງແບບນີ້ບໍ່? ມີໜ້າມີຕາໃຫ້ວົງຕະກຸນບໍ່? ບໍ່ວ່າຕະກຸນສີວິໄລ ບໍ່ວ່າຈະຕະກຸນຢູ່ທາງຝັ່ງລາວ ລ້ວນແລ້ວແຕ່ມີໜ້າມີຕາ. ເອົ້າ ກໍຂໍຊົມເຊີຍກໍແລ້ວກັນ ບ່າວພູເນາະ ທີ່ຢູ່ດູສົງສານແມ່ເຜິ້ງທີ່ດູແລນ້ອງ ຈົນເຮັດໃຫ້ຄອບຄົວຂອງນ້ອງຢູ່ທາງຝັ່ງລາວ ຮູ້ສຶກວ່າອຸ່ນອົກອຸ່ນໃຈ ໄວ້ເນື້ອເຊື່ອໃຈ ສະບາຍອົກສະບາຍໃຈ ເຫັນພໍ່ແມ່ທາງຝັ່ງໄທຮັກຫອມ ແລະ ທີ່ສຳຄັນທີ່ສຸດ ເຫັນພໍ່ໆແມ່ໆ FC ຕຸ້ມໂຮມສະໜັບສະໜູນ. ທັງພໍ່ເຖົ້າແມ່ເຖົ້າກໍບອກວ່າ ໂອ້ຍ ດີອົກດີໃຈຫຼາຍ. ເອົາ ຄລິບນີ້ກໍເອົາມາຝາກໃຫ້ FC ແຟນຄລັບຂອງນ້ອງທິດາລາວເອົາໄວ້ສ່ຳນີ້ກໍແລ້ວກັນ. ພົບພໍ້ກັນຄລິບໜ້າ ວ່າຈະເປັນເລື່ອງລາວອີ່ຫຍັງກ່ຽວກັບນ້ອງ ດຽວມາພໍ້ກັນໃໝ່ກໍແລ້ວກັນ. ສຳລັບຄລິບນີ້ ສະບາຍດີ.